ຊິເອົາໄປໃຫ້ແມ່ເຖົ້າ ສາວຄຳ ແລ້ວກໍເອື້ອຍນີ້ ໄປຝາກເອື້ອຍແຫຼມນີ້ເດ້. ຫຼາຍເຕີບຢູ່ກະຕາ ຄັນໄດ້ແກງຢູ່ດອກ ພູລະບາດ. ເຫັດມີແຕ່ດອກງາມໆ. ຍ່າງທາງນີ້ກໍພໍ້ເຫັດພີ່ນ້ອງ ມາເທີພໍ່ນ້ອງພິມພາ ເພິ່ນຖືເຫັດມາ ແມ່ເພິ່ນມາແຕ່ຫາເຫັດ. ນີ້ແທ້ມາເບິ່ງດູໄດ້ຫຼາຍບໍ່? ໄດ້ຫຼາຍແທ້. ນີ້ເອົາໂລດ ເຮົາໃຫ້ເຈົ້າໂຕຖົງຢາງນະ. ໂຕຖົງຢາງນີ້ບໍ່? ໄດ້ແກງດອກຈັກເທື່ອໜຶ່ງ. ເອີ ເອົາທີ່ນາງກໍໄປເລີຍ ເຊົ້ານີ້ໄປຕຳລັງ. ໂດຍ ສະຫວັດດີ ແລະ ສະບາຍດີເດີພີ່ນ້ອງເດີ ສະບາຍດີເບິດທຸກຄົນທີ່ເຂົ້າມາຮັບຊົມພີ່ນ້ອງ. ມື້ນີ້ບ່າວເກັ່ງມານັ່ງຢູ່ທາງແຄມທົ່ງນາພີ້ແຫຼະພີ່ນ້ອງ. ເປັນນ້ອງເພິ່ນມາລ້ຽງຄວາຍລ້ຽງຫຍັງ ເຄີຍໄປຂວ້າງແຫຢູ່ນີ້ ໄດ້ຢູ່ ແຕ່ເບັດກໍໄດ້ ຂວ້າງແຫນຳແຕ່ເກົ່າ. ພໍດີຍ່າງລັດລົງມາແຕ່ຫົນທາງໂຮງຮຽນ ມຂ ພຸ້ນແຫຼະພີ່ນ້ອງເອີຍ. ນ້ອງລາຕີມາປະໄວ້ນີ້ພີ່ນ້ອງ ເພິ່ນໄປປະ ເວົ້າຫຍອກພີ່ນ້ອງ ເພິ່ນໄປຮ້ານໃກ້ໆນີ້ແຫຼະ ແລ້ວເພິ່ນຊິໃຫ້ເພິ່ນຂີ່ລົດໄປພຸ້ນ ບ່າວເກັ່ງຊິຍ່າງລັດລົງໄປພີ້ຖ້າ. ພໍດີວ່າຊິໄປເຮືອນເອື້ອຍພີ່ນ້ອງ ມື້ນີ້ນະ ວ່າຊິເອົາເຫັດໄປໃຫ້ເອື້ອຍ ເອົາເຫັດໄປຝາກເອື້ອຍ ແຕ່ວ່າກໍເລີຍກາຍມາທາງນີ້ແດ່ ກໍເລີຍຊິເອົາໄປຝາກແມ່ເຖົ້າຄຳນຳແດ່ ຄົນລະຖົງກັບເອື້ອຍ. ພໍດີມາກະ ໄມ້ກັນສັ່ນກະເບັດເບິດ ກໍເລີຍບໍ່ໄດ້ໃຊ້ຊ້ຳ ເສຍມືຈັບເອົາຊິສັ່ນໆເດີພີ່ນ້ອງເດີ. ໂທລະສັບບ່າວເກັ່ງບໍ່ມີກັນສັ່ນ ກະຫັ້ນເດ້ ເຮັດກໍໄດ້. ສຽງໂທລະສັບກໍຈັກໄດ້ຍິນຫຼືບໍ່ ເພາະວ່າມື້ວານນີ້ພາກັນໄປຫາເຫັດ ນ້ຳເຂົ້າພີ່ນ້ອງ ໄດ້ຍິນສຽງວານນີ້ກໍໄດ້ ໄດ້ຍິນແຕ່ຕອນເປີດຄລິບທຳອິດ ນ້ຳມັນເຂົ້າ ກະເຂົ້າສອງສາມເທື່ອແຫຼະ ເພາະວ່າຝົນຕົກ ມັນເອົາໄວ້ບໍ່ວິດ ໄວ້ໃນຖົງຢາງ ມັນກະຊຶມເຂົ້າຄືເກົ່າ. ເອົາມາຖ່າຍຄລິບເທື່ອກະເຂົ້າ ໃນໃບໄມ້ໃບຕອກນັ້ນມັນຊິດເຂົ້າເດ້. ເຫັດຊິເອົາໄປໃຫ້ແມ່ເຖົ້າ ສາວຄຳ ແລ້ວກະເອື້ອຍນີ້ ໄປຝາກເອື້ອຍແຫຼມນີ້ເດ້. ຫຼາຍເຕີບຢູ່ກະຕາ ຄັນໄດ້ແກງຢູ່ດອກ ພູລະບາດ. ເຫັດມີແຕ່ດອກງາມໆ ມີໄຂ່ເປັນຫຍັງມັນນັ້ນແຫຼະ ເປັນດອກຢູ່ນີ້ ເປັນໄຂ່ ຫາເກັບມາເຊົ້ານີ້ເອງ. ໄປປັນກັນກິນພີ່ນ້ອງ ຂາຍກໍຂາຍແຫຼະ ມື້ວານນີ້ກໍຂາຍແດ່ແລ້ວ ມື້ນີ້ກໍຊິໄປປັນກັນກິນ. ຄັນມັນໄດ້ຫຼາຍໆອີ່ຫຼີພຸ້ນແຫຼະຈັ່ງຂາຍ ເທື່ອໜ້າກໍໄດ້. ບໍ່ແມ່ນບໍ່ຢາກໄດ້ດອກ ເງິນກໍຢາກໄດ້ ແຕ່ວ່າກິນອີ່ມແຫຼະພີ່ນ້ອງ ເຊົ້ານີ້ກໍກິນ ກໍເລີຍຊິໄປປັນກັນກິນກ່ອນ ກິນຫຼາຍຄາບແຫຼະ ປັນເອື້ອຍບັດນີ້. ແລ້ວກະໄປປັນແມ່ເຖົ້າຄຳນຳແດ່ ຢູ່ທາງເຕົາຖ່ານ ເພິ່ນກະຫາບໍ່ໄດ້ ເຖົ້າແລ້ວພີ່ນ້ອງ. ພໍດີຊິກາຍລົງໄປທົ່ງນານີ້ແຫຼະ ຊິຍ່າງລັດລົງໄປນີ້ ແຕ່ວ່າມານັ່ງເປີດຄລິບຢູ່ຮົ່ມໄມ້ ຂ້າງໆຮ້ານຂາຍເຄື່ອງແຫຼະພີ່ນ້ອງ ໃກ້ໆຫົນທາງ ລົດກາຍໄປກາຍມາ. ນ້ອງລາຕີເພິ່ນກໍໄປຖ້າທາງຮ້ານພຸ້ນແຫຼະ ເວລາເພິ່ນຊິລັດໄປພຸ້ນ. ບ່າວເກັ່ງຊິພາຍ່າງລັດທົ່ງກ່ອນບາດນີ້. ໄປ ຍ່າງໄປ ຖືໃສ່ກະຕ່າແລ້ວໄປ. ໂອ້ຍ ໄດ້ຖືເພີ່ມບາດນີ້ ໄມ້ກັນສັ່ນກໍໄດ້ ບໍ່ມີແບັດ. ໂອ້ ທາງນີ້ນ້ຳ ເພິ່ນປ່ອຍນ້ຳອອກຈາກໄຮ່ນາເລີຍ ນ້ຳມັນຫຼາຍໂພດ ເລີຍປ່ອຍອອກຈາກໄຮ່ນາ. ເພິ່ນແຊມນາໃໝ່ ເພາະມັນລິບ ເພິ່ນກໍເລີຍປ່ອຍອອກ. ອຶບໄວ້ຄັກແດ່ທົ່ງນາເພິ່ນແຖວນີ້ ງົວຫຼາຍ ເພິ່ນມາລ້ຽງງົວລ້ຽງຄວາຍແຖວນີ້ ມັນກະບຸເຂົ້າ ລາວກໍເລີຍອັດ ຕົ້ນໜາມອັດຄັກແດ່ ມີແຕ່ໜາມ ກາງໜາມ ກາງກະທັນ ກາງກົກໜາມແຖວເດີ່ນ ແລ້ວເພິ່ນຕັດມາຜຶບໄວ້. ສຽງກໍຊິບໍ່ຢາກຊັດປານໃດພີ່ນ້ອງ ເພາະວ່າມັນອັນນັ້ນ ມັນມີນ້ຳເຂົ້າຮູລຳໂພງມັນ. ເຂົ້າເພິ່ນກຳລັງງາມແຖວນີ້ນະ ຂຽວຄັກອີ່ຫຼີ. ຍ່າງໄປເຕົາຖ່ານກ່ອນພີ່ນ້ອງ ບັດລັດທົ່ງ. ຍ່າງມາຮອດທາງເຕົາຖ່ານແລ້ວພີ່ນ້ອງເອີຍ. ໂອ້ ເພິ່ນລ້ຽງງົວ ວ່າຊິຖ່າຍຍ່າງມາເລີຍ ພັດເພິ່ນເປີດເພງ ກໍເລີຍຍ່າງກາຍມາເລີຍ. ມາລ້ຽງງົວນະ ນ້ອງສະໜັນ ລົງແມ່ນ້ຳ ພໍດີຝົນຕົກ ນ້ຳອັນນີ້ກໍມາກຂຶ້ນມາອີກແລ້ວ ເຕັມເລີຍບາດນີ້. ຖ້າມັນບົກຈັກໜ້ອຍ ຈະຫາເລາະເບິ່ງຂວ້າງແຫພີ່ນ້ອງ. ຕອນນີ້ຍັງຂວ້າງບໍ່ໄດ້ ນ້ຳຍັງຫຼາຍ. ຍ່າງເອົາເຫັດໄປໃຫ້ແມ່ເຖົ້າ ໃຫ້ແມ່ເຖົ້າກ່ອນ. ກິນອີ່ມເບິດພຸ້ນແຫຼະພີ່ນ້ອງ ຈັ່ງຊິພາກັນຂາຍບາດນີ້ ປັນກັນກິນ ເພາະວ່າຊິຂາຍມັນກະບໍ່ຢາກກຸ້ມປານໃດ ໄປຫຼາຍພີ່ນ້ອງ ເຮົາຫານະ. ດຽວນີ້ມີແຕ່ໂລລະ 110,000 120,000 ນີ້ແຫຼະ ມັນກະລາຄາຖືກລົງ ເພາະວ່າເຫັດຫຼາຍ ຫຼາຍບ່ອນເຂົ້າມາແລ້ວມັນຂາຍບໍ່ອອກ ລາຄາມັນກະຫຼຸດລົງ ໄດ້ຂາຍມັນກະບໍ່ຢາກກຸ້ມປານໃດ. ເຮົາຫາຈົນເມື່ອຍເພື່ອຊິໄດ້ ມັນບໍ່ຫຼາຍແດ່ ກິນໃຫ້ອີ່ມກ່ອນ ເອົາໄປໃຫ້ເອື້ອຍຜູ້ເຈົ້າດີກວ່າວ່າ ຊິຂາຍກະໄດ້ ໄດ້ເທື່ອໜ້າມັນຫຼາຍໆພຸ້ນແຫຼະຈັ່ງຊິຂາຍ ມັນບໍ່ພໍຂາຍ ໄດ້ໜ້ອຍໂພດ ປັນກັນກິນດີກວ່າ. ໄປ ຍ່າງກ່ອນ ກະບໍ່ແມ່ນບໍ່ຢາກຂາຍດອກ ຢາກຂາຍ ມື້ວານນີ້ກະຂາຍ ແຕ່ວ່າມັນໄດ້ບໍ່ຫຼາຍ ປັນກັນກິນກ່ອນ. ເທິງຄວາຍເທິງງົວພີ່ນ້ອງ ບັນຍາກາດ ແດດບໍ່ອອກຊ້ຳມື້ນີ້. ທົ່ງນາທາງພຸ້ນ ຍ່າງລັດມາລະ ເພິ່ນເປີດເພງ ກະເລີຍບໍ່ໄດ້ຖ່າຍຄລິບໃນຫວ່າງນັ້ນ. ມາງົວ ງົວພັນໂຕບັກໃຫຍ່. ຝົນຕົກຫາກະຢຸດພີ່ນ້ອງມື້ນີ້ນະ ມື້ວານນີ້ກະຕົກ ມື້ນີ້ກະຕົກຢູ່ຕອນເຊົ້າ ແລ້ວກະເຊົາຄືເກົ່າ. ມື້ນີ້ເປັນມື້ທີ່ຝົນບໍ່ຕົກລິນປານໃດ ແຕ່ລະມື້ນັ້ນອອກຈາກເຮືອນກະບໍ່ຢາກໄດ້ ພາກັນບຸໄປຫາເຫັດກະໄດ້ ຕາກຝົນໄປ. ຍ່າງທາງນີ້ກະເຫັດ ພໍ້ເຫັດພີ່ນ້ອງ ມາເທີພໍ່ນ້ອງພິມພາ ເພິ່ນຖືເຫັດມາ ແມ່ເພິ່ນມາແຕ່ຫາເຫັດ ນີ້ແທ້ ມາເບິ່ງດູໄດ້ຫຼາຍບໍ່? ໄດ້ຫຼາຍແທ້ ໂອ້ ມາແຕ່ຫາເຫັດ ເຫັດອັນດຽວກັນພີ່ນ້ອງ ມາຈາກປ່າດຽວກັນແຫຼະ ແມ່ນລະ ເຫັດອັນດຽວກັນ ເຫັດມີແຕ່ໄຂ່ມັນຄືກັນ. ເພິ່ນກຳລັງຊິຍ່າງເມືອເຮືອນພຸ້ນ ໄປເອົາເມືອໄວ້ໄປ ມັນຊິເນົ່າກ່ອນ. ສົງໄສເພິ່ນເຂົ້າໄປຫາພ້ອມປ້ານາງ ຢ້ານເພິ່ນໄປຫາພ້ອມປ້ານາງມື້ເຊົ້ານີ້. ໂອ້ ທາງເຕົາຖ່ານກະພົ່ນໄມ້ຂຶ້ນເຕັມເບິດລະ ຝົນຕົກໃສ່ ແລະ ພໍແກງຢູ່ໄດ໋ ເພິ່ນກະໄດ້ ໄດ້ສາໄປຫາກັບ ສົງໄສຊິແມ່ນປ້ານາງຫັ້ນແຫຼະ ປ້ານາງມາຊວນເພິ່ນແຕ່ເຊົ້າ ເພິ່ນບໍ່ໄປ ເພິ່ນບໍ່ເຫັນຮຸ່ງ ເພິ່ນວ່ານະ ສາຍໆ ມັນເຂົ້າໄປຕາມຫຼັງ ມັນແຈ້ງຄັກໆເລີຍ. ວ່າຊິເມືອເຮືອນເອື້ອຍແຫຼມພີ່ນ້ອງເອີຍ ພໍດີເພິ່ນອອກມາທາງເຕົາຖ່ານກ່ອນແລ້ວ ບາດນີ້ແຊັດຫາວ່າ ໂອ້ ຢູ່ທາງເຕົາຖ່ານ ເພິ່ນຖາມ ພໍດີບ່າວເກັ່ງກຳລັງຊິເມືອ ກຳລັງຂີ່ລົດມາຮອດນີ້ ມາຫາແມ່ເຖົ້າຢູ່ເຕົາຖ່ານກະບໍ່ເຫັນ ເຫັນແຕ່ເຮືອນລັອກຢູ່ ບໍ່ມີໃຜຢູ່ເລີຍ. ບັດຖາມເຂົາເຈົ້າອີກທີ ເພິ່ນວ່າເພິ່ນມາເກັບຖ່ານຢູ່ພີ້ພີ່ນ້ອງ ຢູ່ບ່ອນບ່າວເກັ່ງເຄີຍໄປຖ່າຍເພິ່ນ ເພິ່ນມາເກັບຖ່ານຮັບຈ້າງ ຫວ່າງເກົ່ານີ້ແຫຼະ ທາງບ່ອນເພິ່ນເຜົາຖ່ານນີ້ ທາງຕໍ່ໜ້າບ່າວເກັ່ງ. ພໍດີເອື້ອຍແຫຼມມາພີ້ກະຊິເອົາກັບໄປເພິ່ນຢູ່ເພິ່ນຄືເກົ່າແຫຼະພີ່ນ້ອງ ບໍ່ໄດ້ເມືອ ເບິ່ງແນວຫົນທາງນະ ແຕ່ຊິຍ່າງເຂົ້າໄປ ຂີ່ລົດເຂົ້າໄປຫາແມ່ເຖົ້າກ່ອນບາດນີ້. ຫົນທາງກະມີແຕ່ຂີ້ຕົມ ຂະໜາດຝົນຢຸດຕົກແລ້ວເດ້ພີ່ນ້ອງນີ້ ທາງກະໄດ້ ປານລາບປາ ພິລຶກພິລຶກ. ໄປ ຂີ່ລົດເຂົ້າໄປຫາເພິ່ນກ່ອນພີ່ນ້ອງເອີຍ ປະມານ 100 ແມັດທາງໜ້າແລ້ວກະຮອດແລ້ວ ເຂົ້າໄປຫາເພິ່ນກ່ອນ. ມາແຕ່ເຕົາຖ່ານພຸ້ນ ແວ່ເຂົ້າໄປຫາເຈົ້າບໍ່ເຫັນ ວ່າຊິເມືອເຮືອນເອື້ອຍພຸ້ນລະ ເອື້ອຍຫາກມາພີ້ແຫຼະ ມາພີ້ແຫຼະ ຊິໄດ້ກັບໄປເຕົາຖ່ານແຫຼະ. ຂ້ອຍກະໄປເຂົ້າແລ້ວ ຂ້ອຍກະໄປເບິ່ງອີ່ແມ່ເຈ້ຫ້ອຍຖ່ານກ່ອນວ່າ. ສະບາຍດີເດີແມ່ເຖົ້າເດີ. ສະບາຍດີ. ນີ້ເຮົາເອົາເຫັດມາໃຫ້ເຈົ້າ ປັນກັນກິນ ເຮົາກະກິນຫຼາຍມື້ລະ ຂາຍນຳແລ້ວກະ ມັນກະບໍ່ເປັນຕາຂາຍ ແມ່ເຖົ້າ ປັນກັນກິນດີກວ່າ ໂລດຳແສນປາຍ ສ່ຳ 120,000 ບໍ່ ດຽວນີ້ມັນລົງລະ ຫາ ເພິ່ນວ່າຫາທຸກຫາຍາກ ກິນອີ່ມພຸ້ນ. ຂ້ອຍວ່າຈະໄປຫາເຫັດໂປກນີ້ແມ່ ບໍ່ ນີ້ເອົາໂລດ ເຮົາໃຫ້ເຈົ້າໂຕຖົງຢາງນະ ໂຕຖົງຢາງນີ້ບໍ່? ໄດ້ແກງດອກຈັກເທື່ອໜຶ່ງ. ໄປທີ່ນາງກະໄປເດີ ເຊົ້ານີ້ໄປຕາມຫຼັງ ໄປຕາມຫຼັງ ເຮົາໄປຊວນແຕ່ເຊົ້າພຸ້ນ ມັນບໍ່ໄປ ມັນບໍ່ເຫັນຮຸ່ງ ເພິ່ນວ່າບໍ່ເຫັນຮຸ່ງ ເພິ່ນວ່າ. ມີໝູ່ເດີ ອີອັນກ້ອງມາຊວນນະ ໄປດູທີ່ໄປ ຍັງເຫຼືອແຕ່ໃນລຸ່ມນັ້ນແຫຼະ ວ່າຊິໄປໃຫ້ເອື້ອຍແຫຼມ ຫາຢູ່ເຮືອນພໍດີແຫຼະ ບໍ່ໄດ້ເປືອງນ້ຳມັນ ທາງຍາກກະໂດແມ່ເຖົ້າເອີຍ. ແມ່ນນະ ພໍດີຊິກັບໄປເຕົາຖ່ານພຸ້ນແຫຼະ ກັບພຸ້ນແຫຼະ ຂ້ອຍເຫັນແຫຼມໄປພຸ້ນລະໄດ໋. ກັບຜູ້ນີ້ໄດ໋ ຫາລະມາຮອດພີ້ຈັ່ງໂທຫາ ຢາກເວົ້າຢູ່ພຸ້ນແຫຼະ ຢູ່ພຸ້ນລະ ກາຍກັນ ເຮົາຢູ່ໃນເຕົາຖ່ານ ມັນກາຍອອກໄປພຸ້ນ ມັນກໍເຫັນມັນກາຍໄປຄືນີ້ ເພິ່ນຕຶກໄປດອກ ມັນຢາກສອບແລ້ວເກັບຖ່ານ. ມີໄມ້ໃຫ້ໄດ້ສາມ ຜູ້ລະຫ້າຊອກ ຜູ້ລະຫ້າຊອກ 15 ຊອກ. ກິນເຂົ້າເຊົ້າແລ້ວບໍ່ ຈັ່ງມາພີ້ນະ? ກິນແລ້ວເຊົ້ານີ້. ກິນເຂົ້າກັບຫຍັງ? ເຊົ້ານີ້ກິນກັບໜໍ່ໄມ້. ກັບໜໍ່ໄມ້. ໜໍ່ໄມ້ ໝົກໜໍ່ໄມ້ຕາຫວານ. ໃຫ້ໝົກໜໍ່ໄມ້. ໄປເຮັດແນວໃດກິນບາດນີ້? ເຈົ້າເຮັດແນວໃດກິນເຈົ້ານະ ແມ່ເຖົ້າ? ແກງ. ແກງກິນ. ບາງຄົນນະເພິ່ນປີ້ງເດ້. ບໍ່ໄດ້ ເຮັດ ຂ້ອຍມີປີ້ງເດ້ ມັນມີຊຸກ ຂ້ອຍຍັງມີ. ເຮົາກໍຍັງມີແຕ່ແກງຄືກັນ. ມີແຕ່ແກງ. ແກງກໍຍັງໄດ້ຕົ້ມດົນໆ ໄດ້ຜ່າຄັກໆ ເພາະວ່າມັນໃຫຍ່ເຫັດອັນນີ້ນະ. ໃຫຍ່ ແມ່ເຖົ້າກໍບິ. ແຕ່ບາງບ່ອນມັນກໍນ້ອຍໆເນາະແມ່ເຖົ້າ. ບາງບ່ອນມັນກໍນ້ອຍ ອັນນີ້ ແຕ່ວ່າແນວໃຫຍ່ເນາະ ອັນນີ້ເບິ່ງໃນໄຂ່ ແນວໃຫຍ່ ແນວໃນກໍຢ້ານມັນອອກບ່ອນມັນດີ. ຂະໜາດໄຂ່ນ້ອຍນັ້ນນີ້ຍັງໃຫຍ່ສ່ຳນີ້. ແມ່ນນະ. ຄົງເຂົາເຈົ້າເຫັນເຂົາເຈົ້າຂາຍມັນໄດ້ສ່ຳນີ້. ສ່ຳນັ້ນລະ ກໍເຫັນເຂົາປີ້ງ. ແຕ່ວ່າອັນນີ້ເພິ່ນວ່ານີ້ມັນໃຫຍ່. ໄຂ່ເຮົາກັບປັ້ນນີ້ກໍມີຫຼັງໜຶ່ງ. ແມ່ເຖົ້າຊິມີປີ້ງ ແກງກໍຈົນນ້ຳຈົນບົກ. ແກງກໍເພື່ອໃຫ້ມັນເປື່ອຍ ໃຫ້ມັນສຸກ. ໄມ່ເປື່ອຍໄດ໋ ຢ້ານມັນ ຢ້ານມັນບໍ່ສຸກ ຢ້ານເບື່ອ. ແກງກໍອີກຄັກເລີຍລະ. ບໍ່ເປັນຫຍັງແມ່ເຖົ້າເອີຍ ເຮົາລອງ ເຮົາລອງກ່ອນຫຼາຍເທື່ອລະ. ລອງກ່ອນ ລອງກ່ອນສອງເທື່ອສາມເທື່ອລະແກງກິນນະ ບໍ່ເບື່ອດອກ. ມາຊຸດນີ້ເຮົາກໍແກງລະເຊົ້ານີ້ ມື້ວານມື້ຊືນກໍແກງ. ໄດ້ຍິນຜູ້ຊາວເວົ້າ ຜູ້ເພິ່ນມື້ໃດຫຼາຍໆນັ້ນ. ຕື່ນມາ ດຽວເພິ່ນເວົ້າຂອງກິນເບລະ ມາກິນແກງເຫັດ ຮະ ລົງໃຫ້ໄຫຼ ເພິ່ນເວົ້າ ຜູ້ເພິ່ນນັ້ນ. ມັນ ຍາຍບຸນເວົ້າວ່າ ເອົາ ຄືຈະນາງແດງ ອ້າວ ໂອ້ ເຮັດງົກກະເບີບໍ່ ໂອ້ຍ ເພິ່ນເວົ້າກິນເບພໍແຮງແລ້ວ ມັນມາແຕ່ການ. ເອີ ຢ້ານແນວນັ້ນແຫຼະ ມັນກະເບີ ເພິ່ນເວົ້າ. ເມົາເມຍກໍບໍ່ແຮງ ເມົາເບຈັກແຫຼະ. ນີ້ເພິ່ນກໍໄດ້ຫຼາຍເດ້ ເພິ່ນກະຕາ. ເອີ ມັນໄດ້ຂາຍດອກ. ເຊົ້ານີ້ລາວໄປຫາ ເຊົ້ານີ້ເພິ່ນກາຍມາ. ໄປ ຖືເອົາໂລດນີ້ຂອງເຈົ້າ. ເຈົ້າໄດ້ຫາເມືອມັນຊິຫຼົງ. ເຈົ້າເອົາກັບເມືອອີກໄດ໋. ໄປເອົາແນວມາຂໍນະບໍ? ແມ່ນ. ລະຫວ່າງຍາຍ ອັນຊອຍຕົວໃດ? ບໍ່ຈັກຊອຍ ຫາກະບຸ ບໍ່ຈັກຫົນທາງອອກ ບໍ່ຈັກປ່າຈັກດົງ ເຮົາບໍ່ຈັກກະທີບຊ້ຳ. ບໍ່ຈັກຊອຍຫາໄປ. ເຮົາບໍ່ເຄີຍເຂົ້າ ເຮົານະຫາກະໄປ ເຮົາລະບໍ່ຈັກ. ໃນກົກວິກໃຫຍ່ນະເອົາລະບໍ? ກະແຖວກົກວິກໝູ່ຫັ້ນແຫຼະ ເຫັນ. ເຮົາກະບໍ່ຈັກຫົນທາງ ເຮົາຍ່າງມົ້ວໄປ. ໄປເອົາໃນທິບເຂົ້າໄປກິນ ທາງເອື້ອຍນາກັບນ້ອງຕຸນ ແມ່ເຖົ້າກໍ ຜູ້ນີ້ເກັບແລ້ວ ກິນເຂົ້າແລ້ວກໍມື້ດອກ. ມັນເມັດເອົາເດ້ ມັນມີມັນ. ໄປ ໄປ ໄປກິນເຂົ້າໂລດ ສາວເຈົ້າຫະ. ກິນໂລດ ກິນໂລດ. ມື້ນັ້ນພວກຊົງເພີ ຕຸນ ຕຸນ ໄປນັ່ງເຝົ້າຄົນກິນພຸ້ນ. ໄປກິນເຂົ້າ ໄປກິນເຂົ້າ ເອື້ອຍນາ ໄປກິນເຂົ້າ. ບໍ່ໄດ້ມີຫຍັງໃຫ້ກິນເລີຍ. ກິນເຂົ້າກ່ອນ ຊຸບໜໍ່ໄມ້. ໂອ້ ລາວມາເກັບໄດ້ຜູ້ລະຫ້າສອບ ຜູ້ລະສີ່ສອບ ຫ້າສອບໃຫ້ທານນະ. ເພິ່ນກຳລັງມາກິນເຂົ້າ. ເພິ່ນມາເກັບແຕ່ເຊົ້າ ເພິ່ນເຫັນລັອກເຮືອນໄວ້ ກໍເລີຍກາຍມາ ພັດເຫັນຢູ່ພີ້. ຝົນບໍ່ຕົກມື້ນີ້ ລາວກໍເລີຍຂວັດກຸ້ມ. ກິນແລ້ວເດີແມ່ເຖົ້າເອີຍ ຂ້ອຍບໍ່ໄດ້ຍາກໄດ້ ກິນກາເຟນົມຍັງບໍ່ໄດ້ຢາກນະ. ຖ່ານ ພາກັນເກັບ. ພໍດີບໍ່ໄດ້ໄປພຸ້ນພີ່ນ້ອງ ບ້ານໄຊບຸນບໍ່ໄດ້ໄປ ເພາະວ່າດີຄືກັນ ທາງມັນຍາກແຮງອີ່ຫຼີ ທາງຝົນຕົກແລ້ວມັນປະເລດເປດປາດພີ່ນ້ອງ ມີແຕ່ຂີ້ຕົມ ໄປມາກໍຈວບວບຢູ່. ແມ່ເຖົ້າເພິ່ນກໍຈົນບໍ່ໄດ້ເມືອ ທາງມັນຍາກໂພດ. ໂອ້ຍ ເພິ່ນກິນເຂົ້າອີກ ໃຫ້ເພິ່ນກິນເຂົ້າ ບໍ່ກວນເວລາເພິ່ນເນາະ. ມີແຕ່ວ່າບ່າວແກງຊິກັບໄປທາງເຕົາຖ່ານພຸ້ນແຫຼະບາດນີ້ນະ ໄປຫາເອື້ອຍທາງພຸ້ນແຫຼະ. ວັນນີ້ເພິ່ນກໍອອກມາທາງເຕົາຖ່ານ ກິນເຂົ້າຢູ່ກະຕູບແຫຼະແມ່ເຖົ້າ. ໂອ້ຍ ສອງສາມຄົນ ກິນກັບຊຸບໜໍ່ໄມ້. ເຮົາໃຫ້ມາເກັບຖ່ານຊ່ອຍ ແລ້ວກະເຮົາເຮັດກິນສູ່ກິນນຳ ກິນເຂົ້າງ່າຍຢູ່ພີ້. ຈັກໜ້ອຍລາວກໍເມືອລະ ບາດລາວຊິເມືອຍ່າງເມືອ. ເຫັນລັອກເຮືອນໄວ້ ແຕ່ເກົ່າລະຊິເຫັນເອື້ອຍນາຢູ່ ຖາມເອື້ອຍນາວ່າລາວໄປໃສ ແຕ່ຕອນນີ້ບໍ່ມີໃຜ ກໍເລີຍຂີ່ລົດມາບັດເຫັນຊ້ຳ. ຢູ່ໃກ້ທາງພີ່ນ້ອງ ໄດ້ຍິນແຕ່ສຽງລົດ ໄດ້ລົດຄັນໃຫຍ່ໆແລ່ນເສັ້ນນີ້ບາດນີ້ນະ. ໄປ ກີ້ລະບໍ່ມີ ມີແຕ່ລົດຈັກ ບາດນີ້ວ່າມີແຕ່ລົດໃຫຍ່ ລົດ 10 ລໍ້ 18 ລໍ້. ໄປ ກັບກ່ອນພີ່ນ້ອງບາດນີ້. ປາ ມາຈອດຢູ່ນີ້ພີ່ນ້ອງເບິ່ງ ໃຫ້ພີ່ນ້ອງເບິ່ງຫົນທາງກ່ອນ ຂະໜາດຝົນບໍ່ຕົກ ໄປຫາຄວາມທຸກຄວາມຍາກເນາະ ມັນລາຄາຖືກແລ້ວກໍບໍ່ຂາຍເນາະ ຖືກໄມ້ດີດ ມາປັນກັນກິນດີກວ່າ. ຖ້າມັນເຫຼືອລົ້ນຫຼາຍອີ່ຫຼີ ກິນບໍ່ເບິດພຸ້ນລະຈັ່ງຂາຍ. ມາໃຫ້ເບິ່ງຫົນທາງພີ່ນ້ອງ. ທາງນີ້ຂຽວຄັກຂະໜາດພີ່ນ້ອງ ເຂົ້າປ່າບົນ ມັນກຳລັງເລີ່ມຂຽວຂຶ້ນ. ໂຕເພິ່ນແຊມັນກໍທັນໄດ້ຂຶ້ນ ວ່າງໆ ຂາວໆ ທາງເທິງມັນກະດຳໃໝ່. ສະອອນຫົນທາງພີ່ນ້ອງເອີຍ ບໍ່ຢາກໃຫ້ມັນອອກໄປທາງໃດ. ງ່າຍສຸດລະສ່ຳນີ້ນະ ຝົນຕົກມານີ້ແຮ່ງເປື້ອນສຸດທາງເລີຍ. ອັນນີ້ຍັງວ່າລົດທ່ຽວຫຼາຍ ມັນກະຊິແຫ້ງໆແດ່ ຍັງວ່າຂີ່ມັນຍັງເຈິກແວບເຈິກແວບຢູ່. ປາດໂທ້ ເຂົ້າທາງນັ້ນກະບໍ່ຄິດວ່າຊິງາມປານນີ້ພີ່ນ້ອງ. ມາຮອດເຕົາຖ່ານແລ້ວພີ່ນ້ອງເອີຍ ແລະທາງອ້າຍແຫຼມເພິ່ນຍັງອອກໄປວຽກທາງນອກຢູ່ ມາປະສານກັນໄປສານກັນມາຢູ່. ມາຖ້າເພິ່ນຢູ່ທາງພີ້ແຫຼະ ທາງເຕົາຖ່ານພີ້ແຫຼະ. ວ້າ ພີ່ນ້ອງນີ້ ຜັກເອື້ອຍສາເພິ່ນປູກໄວ້ ຜັກນາງຕູ່. ຜັກອີ່ຕູ່ ງາມອີ່ຫຼີ. ຖ້າເປັນພຸ່ມບັກໃຫຍ່ນີ້ ທາງນັ້ນຊິເປັນໝາກບວບບໍ່ ຫຼືໝາກອຶ ໝາກບວບ. ຫຍ້ານີ້ກະປາດ ແຕ່ພີ່ນ້ອງເອີຍ ຫາກະຖາງຊ່ວງໜຶ່ງຂຶ້ນເຕັມອີກລະ. ມັນຝົນຕົກ. ກົກຫຍັງ ກົກໝາກຫຍັງນັ້ນນະ ໝາກຖົ່ວບໍ່? ປູກຕົ້ນໝາກຖົ່ວ. ນ້ອງພິມພາ ສະບາຍດີເດີ. ສະບາຍດີ. ມາຫຼິ້ນນຳ. ງົວນີ້ກະເພິ່ນໄລ່ເມືອລະ ເພນລະພີ່ນ້ອງ 11 12 ໂມງ ເພິ່ນໄລ່ເມືອເບິດລະ. ພໍດີມາຖ້າເພິ່ນຢູ່ພີ້ ຟືນກະທັນໄດ້ພາກັນກອງ ຍາມຝົນນີ້ໃຜກະຢຸດເບິດ ກອງຍາກ. ຂະໜາດເຂົາເຈົ້າຊິຂວັດກະຍັງໄດ້ຈ້າງຄົນໄປຂວັດພີ່ນ້ອງ ເພາະວ່າມັນເອົາບໍ່ທັນ ຂວັດມາແລ້ວຝົນຕົກແລ້ວ ມັນເກັບບໍ່ທັນແລ້ວມັນຊິດັງ ມັນກະບໍ່ຄັກ ຝົນຮຳ ຖ່ານບໍ່ກ້າ. ໂຊກດີທີ່ມື້ນີ້ມັນບໍ່ຕົກ ຝົນກະໄດ້ ໄປໃສມາໃສກະສະດວກແດ່. ແຕ່ລະມື້ຕົກກະທັນໄດ້ແຈ້ງແດ່ ຟືນກະເປັນຟືນເກົ່າ ອັນນີ້ກະໄດ້ຢູ່ນີ້. ເຮົາເກັບໄປຊ້ອນໄປໃສ່ກັນ ບໍ່ແຈບປານໃດກະໄດ້ຢູ່ ເພາະວ່າມັນເປັນຟືນເກົ່າແຫຼະ. ຈູດເຮັດແນວໃດມັນກະໄໝ້ພີ່ນ້ອງເດ້. ຫຼາຍລົດເຕີບເດ້ນີ້. ສາມສີ່ລົດ ຫ້າລົດແຫຼະ ແຕ່ວ່າມັນບໍ່ເລັ່ງເຄັ່ງຂວາງ ແລ້ວມັນບໍ່ໄດ້ຫຼາຍ ໃສ່ລົດໄປໄດ້ຫຼາຍລົດ ຟືນບໍ່ຊື່. ອາກາດນີ້ເຢັນດີພີ່ນ້ອງ ແດດບໍ່ອອກ. ພໍດີມາຖ້າຢູ່ຕູບພີ້ແຫຼະ ມີຮົ່ມຢູ່. ພາແຕ່ເຮັດປາຕັງເຮັດຫຍັງໄວ້ ໂອ້ ມີຜ້າຕັງປົກ ມັນຈັ່ງບໍ່ແດດ ຈັ່ງຝົນຕົກກະ ຖ້າຕົກທຳມະດານີ້ບໍ່ຊອດ ຄັນຕົກແຮງອີ່ຫຼີຈັ່ງຊອດ. ກະໄດ້ຕາກເຄື່ອງຕາກຜ້າໄປກະໄດ້. ໂອ້ ມັນຕາກບໍ່ໄດ້ ຊັກເຄື່ອງບໍ່ໄດ້ ຝົນຕົກເປັນທິດປາຍພີ່ນ້ອງ ຢາກຮອດສາມທິດ. ແຕ່ວ່າເພິ່ນເວົ້ານີ້ຍັງຊິມາອີກຢູ່ຝົນນີ້ ຍັງບໍ່ທັນເບິດ. ຟັງເບິ່ງ ມັນຊິຕົກຮອດມື້ໃດ. ໂອ້ ເຫັດກະໄດ້ ຊິເອົາໄວ້ໃຫ້ເພິ່ນໄດ້ແກງຢູ່ດອກເທື່ອໜຶ່ງ ຫົກເຈັດແປດດອກຫັ້ນລະ ພໍແກງຢູ່. ຈອດຖ້າຢູ່ແຄມໜອງໄປແລ້ວພີ່ນ້ອງ. ເບິ່ງ ມາເບິ່ງທາງນີ້ ຝົນຕົກ ເປັນເທົ່າໃດມື້ ພໍໄດ້ພາກັນອອກມາຢູ່ນີ້ ມີແຕ່ກາຍ ໂອ້ ແຊ່ນ້ຳຢູ່ເບິດ ແມ່ນຫຍັງກະໄດ້. ກະຕິກ ປົງໄວ້ຢູ່ລຸ່ມ ເພາະວ່າຢ້ານມັນຕົກແຕກ ຫາກເອົາຂຶ້ນໄວ້ ມີແຕ່ຂີ້ດິນເບິດ. ຝົນຕົກຮາມ ບໍ່ມີບ່ອນໄວ້. ເຫັນຢູ່ເຫັນກິນຢູ່ນີ້ ອອກມາກະໄດ້. ໂອ້ ນ້ຳເຕັມເບິດແລ້ວ. ໃຫ້ມັນແດດໆ ຈັກໜ້ອຍຈັ່ງຊິຍູ້ອອກ ໃຫ້ມັນເຄັ່ງດຶງຜ້າຕັງໄວ້ກ່ອນ ມັນໄດ້ນ້ຳເບິດ ນ້ຳຝົນກັບໃບໄມ້. ຕຽງກະເຮັດກະບໍ່ຮູ້ຈັກເອົາໄມ້ຫຍັງເຮັດ ຄືຊິແມ່ນໄມ້ເປືອຍປ່າແຫຼະ ມັນເປັນມອດເປັນຫຍັງຫັ້ນເດ້ ແຕ່ວ່າຫາກທົນ ມັນເຈາະສ່ຳນີ້ ມັນເຈາະກິນໄດ້ທາງນອກ ເຈາະກິນ ມັນກະຊິໄດ້ດົນຢູ່ ແຕ່ວ່າມັນຫາກຊິເປັນແບບວ່າ ເປັນພຸຍໆ ຄ້າຍຄືຂີ້ຝຸ່ນ ຄືມອດ ຄືຫຍັງນີ້ແຫຼະ ແຕ່ວ່າທົນຢູ່ ຂຶ້ນນັ່ງກະຍັງບໍ່ໄດ້ຕີງ ເພາະວ່າມັນບໍ່ມີໄມ້ແຖວນີ້ນະ ມັນອຶດ ມີແຕ່ໄດ້ໄປຕັດທາງອື່ນ ມານະ ພາກັນເຂົ້າໄປຕັດເອົາໃນປ່ານີ້ເລີຍ ມາເຮັດ ພໍໄດ້ນັ່ງຢູ່ ກະໄດ້ນັ່ງດົນເຕີບລະ. ໄປ ມີແຕ່ວ່າຄລິບນີ້ກະຊິຂໍຈົບຄລິບພຽງເທົ່ານີ້ເດີພີ່ນ້ອງເດີ. ຖ້າເພິ່ນມາເອົາເຫັດກ່ອນ ຈັ່ງຊິໄປທາງໃໝ່ ບໍ່ເກັ່ງກະໄດ້ ມາຖ້າອັນນີ້ແຫຼະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ.